ໄດ້. ແຕ່ກີ້ ແຕ່ກີ້ ແຕ່ກີ້ມັນເປັນດົງຢູ່ນັ້ນບໍ່? ເປັນດົງເປັນປ່າ. ສົມມຸດວ່າເຮົາທຸກຍາກແລ້ວ ຢາກໄປບຸນ ຢາກໄປບຸນບໍ່ ຫຼືວ່າໄປງານແນວໃດກໍຢ່າຫັ້ນນະ ເພິ່ນເວົ້າອັນນັ້ນ ແລ້ວເພິ່ນວ່າໄປຢືມເອົາເຄື່ອງມານະ ບໍ່ສົກບໍ່ສາ ໂອ້ຍ ຂໍເດີປູ່ຍ່າຕາຍາຍເອີຍ ເພິ່ນເວົ້ານັ້ນ. ເພິ່ນມີຄັກແນ່ໃດ ເພິ່ນໄປຢືມເອົາເສື້ອຜ້າຢູ່ນີ້ຫາ ມີເສື້ອຜ້າ ມີ. ເຂົາວ່າຢືມທອງຢືມຫຍັງໄດ້ໃຊ້ບໍ່? ເອີ ໄດ້ ຢືມທອງຢືມຫຍັງໄດ້ ເຂົາວ່າໄປໃຊ້ແລ້ວຄືນ ຄົນຕະກີ້ເອົາໄປໃຊ້ແລ້ວຄືນມາ ຄືນເພິ່ນເນາະ. ເອີ ຄັນເຮົາຢືມເດ້ ຢືມແລ້ວກໍ ຢືມແລ້ວກໍໄປໃຊ້ງານບຸນງານດອງ ແລ້ວກໍໄປກໍແຕ່ງໂຕໃສ່ງາມ. ແລ້ວບັດນີ້ຢືມໄດ້ແລ້ວກໍເຮົາມາໃຊ້ ໃຊ້ແລ້ວກໍເຮົາມາສົ່ງຄືນເພິ່ນ ສົ່ງຄືນ ເອີ ສົ່ງຄືນ ສົ່ງຄືນ ແຕ່ຄົນຕະກີ້ຄົນສັດຊື່ເນາະ. ເອີ ຄົນສັດຊື່ຫັ້ນແຫຼະ ແຕ່ກີ້ ຢືມແລ້ວກໍສົ່ງ ສົ່ງ ຢືມຕອນເຢັນຕອນເຊົ້າມາແລ້ວກໍໄປສົ່ງເພິ່ນ. ເອີ ແນວນັ້ນແຫຼະ ໄດ້ ຄືໄປສົ່ງ ຄືຄົນອີ່ຫຼີເນາະ ຄືຄົນຫາກບໍ່ແມ່ນເດ້ ຄົນເຮົາບໍ່ເຫັນໄດ້ ບໍ່ແມ່ນ ແຕ່ວ່າມັນເປັນຂອງຜີຂອງນັ້ນເນາະ. ເອີ ຂອງໂບລານເດ້ ຂອງໂບລານເນາະ ມາຢືມໄດ້ເນາະ ຢືມໄດ້ແລ້ວກໍສົ່ງໄດ້ ເຮົາເຫັນເນາະ. ເອີ ແມ່ນແຫຼະ ເຮົາໄປຢືມແລ້ວເພິ່ນເອົາໃຫ້ເຫັນແມ່ນບໍ່? ແຕ່ຈິງເຮົາບໍ່ໄດ້ເຫັນວ່າມີເຄື່ອງຢືມ ບໍ່ແມ່ນ ບໍ່ເຫັນ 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 ແບບດຽວກັບໃບຕອງ ສົມມຸດຊື່ໆເນາະ ໄປຂໍຊື່ ໄປຂໍແລ້ວມາແລ້ວ ໂອ້ຍ ປູ່ຍ່າຕາຍາຍເອີຍ ນອບໃສ່ເນາະ ແບບວ່າມີທຽນມີຫຍັງຫານີ້ມາຂໍເຄື່ອງແຫຼະ ມາສຳລັບບູຊານີ້ແຫຼະ ຢາກໄປງານບຸນ ຫຼືວ່າງານດອງ ທຸກຍາກນີ້ແຫຼະ ບໍ່ຊິ ບໍ່ມີເສື້ອຜ້າໃສ່ ເອີ ບໍ່ມີເສື້ອຜ້າໃສ່ ແລ້ວກໍຍ່າງໄປກາຍເລີຍ. ແນວນັ້ນໃດ ຍ່າງໄປກາຍ ກັບມາແຕ່ຫັ້ນເຮົາກໍເຫັນແລ້ວ ຕອນ ເຫັນແລ້ວ ເພິ່ນວາງໄວ້ຫັ້ນ ເອີ ເພິ່ນວາງໄວ້ຫັ້ນ ແລ້ວກັບມາເອົານະ. ເອີ ແລ້ວເຮົາກໍເອົາເມືອໃຊ້ ເມືອໃຊ້ ແລ້ວກໍແບບມື້ອື່ນ ສົມມຸດວ່າເລີກບຸນແລ້ວກໍເຮົາກໍມາສົ່ງເພິ່ນ ມາສົ່ງເພິ່ນ ນີ້ເດີ ສົ່ງກໍບອກເພິ່ນແລ້ວເນາະ ບອກຫັ້ນແລ້ວ ແລ້ວບັດເຮົາມາແລ້ວກໍບໍ່ເຫັນແລ້ວ ເພິ່ນເກັບໄວ້ບໍ່? ເອີ ແນວນັ້ນແຫຼະ ມາແລ້ວກໍ ເອີ ນີ້ເດີ ປູ່ຍ່າຕາຍາຍເອີຍ ມາສົ່ງແລ້ວເດີ ນີ້ລູກຫຼານຫັ້ນນາ ເພິ່ນເວົ້ານັ້ນ. ໂອ້ ແຕ່ກີ້ເນາະ ຄິດໄປມານີ້ ຄົນທຸກຍາກແຕ່ກີ້ຫັ້ນບໍ່ມີເສື້ອຜ້າໃສ່ເນາະ. ແມ່ນ ເສື້ອແບບວ່າຄົນໜຶ່ງບໍ່ເກີນໂຕໜຶ່ງເນາະ. ແມ່ນແຫຼະ ໄປບຸນໄປສິນນີ້ຕ້ອງໄປຢືມອັນນີ້ ນ້ອງໂຕນີ້ ນ້ອງໂຕແມ່ນີ້ເນາະ. ເອີ ນ້ອງຜູ້ ນ້ອງຢືມໄດ້ເນາະ ນ້ອງຢືມໄດ້ ເພິ່ນບໍ່ຖີ່ໄດ້ ເພິ່ນນີ້ໄດ້ ຢືມໄດ້ ແບບເສື້ອຜ້າເປັນທອງເປັນຄຳ ເປັນທອງໃນສາຍຊອຍນີ້ຢືມໄດ້ ເຂົາວ່າ ໄດ້ ເອົາໄປໃສ່ເປັນບາດ 2 ບາດກໍໃສ່ໄດ້ ໄດ້ ແຕ່ໃສ່ແລ້ວຕ້ອງຄືນເພິ່ນ. ແມ່ນ ເອີ ແນວນັ້ນໄດ້ ແຕ່ກີ້ເດ້ ແຕ່ກີ້ ແລ້ວຊຸມື້ນີ້ຢືມໄດ້ຢູ່ບໍ່? ບໍ່ໄດ້ ຊຸມື້ ຊຸມື້ນີ້ບໍ່ໄດ້ແລ້ວບໍ່? ບໍ່ໄດ້ ເປັນຈັ່ງໃດມັນຈັ່ງບໍ່ໄດ້ ຊຸມື້ນີ້ຄືຢືມບໍ່ໄດ້? ມັນເປັນວ່າຄົນນີ້ມັນບໍ່ສັດຊື່ ຄົນມານຊຸມື້ນີ້ ເອີ ບໍ່ສັດຊື່ ຄົນມານ ແນວນັ້ນແຫຼະ. ບໍ່ ເອີ ເອົາລະເອົາໄປເລີຍ ເອົາໄປເລີຍ ເອີ ບໍ່ສົ່ງເພິ່ນ ເອົາເສື້ອຜ້າເອົາໄປເລີຍ ເອົາໄປເລີຍ ຄຳຫຍັງກໍເອົາໄປເລີຍ ບໍ່ຄືນເພິ່ນ. ແມ່ນ ແລ້ວໄປຢືມບໍ່ໄດ້ຊຸມື້ນີ້ ບໍ່ແລ້ວ ເພິ່ນກໍຖີ່ເລີຍແລ້ວ ອັນນີ້ເພິ່ນບໍ່ໄດ້ໃຫ້ ເປັນຂີ້ຖີ່ເລີຍເນາະ ເພິ່ນບໍ່ໃຫ້ຢືມເນາະ ເອີ ບໍ່ຢືມເລີຍ ວ່າຢືມກໍບໍ່ໃຫ້ ແລ້ວກໍຢືມກໍຢືມບໍ່ໄດ້ ແລ້ວກໍບໍ່ຂໍ ບໍ່ຢືມນັ້ນແຫຼະ ເຮົາກໍໄດ້ເຮີ້ຍ ບໍ່ ສາມລູກສາມຫຼານ ຊຸມື້ນີ້ຢືມບໍ່ໄດ້ແລ້ວເນາະ. ເອີ ເພິ່ນກໍເຊື່ອງແລ້ວ ຄັນບໍ່ແລ້ວກໍໄດ້ ສະໄໝໂຕນີ້ ສະໄໝຄົນຄົດ ລະວັນໃດ ບໍ່ເຊື່ອກໍເຊື່ອເດ້. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິພາໄປເບິ່ງໜອງໂບລຳໂບລານ ໜອງສັກສິດກະແມ່ນພີ່ນ້ອງ. ໜອງນີ້ແຕ່ຄົນເຈັດສອກແປດສອກຂຸດກັນພີ່ນ້ອງ ເພາະວ່າຄົນຊຸມື້ນີ້ເກີດບໍ່ທັນພີ່ນ້ອງ ແຕ່ພໍ່ແມ່ເຮົາກໍຍັງເກີດບໍ່ທັນ ເພາະວ່າໜອງນີ້ເປັນໜອງສັກສິດພີ່ນ້ອງ ໜອງໂບລຳໂບລານແຕ່ກີ້ພີ່ນ້ອງ. ມື້ນີ້ເຮົາຊິພາ FC ມາເບິ່ງວ່າໜອງນີ້ ເຮົາຊິຖ່າຍໃຫ້ FC ເບິ່ງວ່າໜອງນີ້ມັນເປັນຈັ່ງໃດ ສາມໜອງພີ່ນ້ອງ ໜອງໂຕຜູ້ ແລະ ໂຕເມຍພີ່ນ້ອງ. ໜອງໂຕຜູ້ກໍມີແຕ່ຜູ້ຊາຍ ໜອງໂຕແມ່ກໍມີແຕ່ຜູ້ຍິງພີ່ນ້ອງ. ອາລຸງກໍມີແຕ່ຄົນລະດັບລຸງຂຸດວ່າສາມໜອງນີ້ເປັນຈັ່ງໃດພີ່ນ້ອງ. ນີ້ ມື້ນີ້ເຮົາຈະໄປເບິ່ງໄປຊົມນຳກັນວ່າສາມໜອງນີ້ໄດ້ເປັນຈັ່ງໃດພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງເລີຍວ່າໜອງສາມໜອງນີ້ມັນສັກສິດສ່ຳໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ໄປເບິ່ງນຳກັນເລີຍ. ສະບາຍດີ ສະບາຍດີນະບ່າວ. ເອີ ສະບາຍດີ ປ້າ ດຽວມື້ນີ້ກໍແຕ່ງຕົວຫຼໍ່ແທ້ວະ. ເອີ ມາແຕ່ກັນອັນນັ້ນເດ້ ມາແຕ່ງານດອງ ກິນດອງ ເອີ ຊອຍດອງແລ້ວກໍມາບ້ານບໍ່? ແມ່ນ ເອີ ແລ້ວມານີ້ວ່າເຮົາຊິມາຖາມເດີ ຊິວ່າເຈົ້າເປັນຄົນເຂດນີ້ເມືອງບ້ານນີ້ເນາະ? ແມ່ນ ແລະອັນນີ້ໜອງນີ້ ໜອງອີ່ຫຍັງເຂົາເອີ້ນໜອງນີ້ຫະ? ໜອງລຸງ ໜອງລຸງ ໜອງອາລຸງ ເຂົາເອີ້ນວ່າໜອງລຸງ ໜອງລຸງ ໜອງອາລຸງ ແມ່ນ ບາງຄົນເອີ້ນໜອງລຸງບໍ່? ແມ່ນ ໜອງລຸງເນາະ. ໜອງນີ້ມັນຄົນຂຸດ ຫຼືມັນເປັນມັນເອງໜອງນີ້ຫະ? ໜອງນີ້ຫັ້ນແຕ່ກີ້ເຂົາເອີ້ນວ່າຄົນຂຸດ ແຕ່ສະໄໝວ່າຄົນເຈັດສອກ ເພິ່ນເວົ້າ ເຈັດແປດສອກຫັ້ນບໍ່? ແມ່ນ ແຕ່ເຂົາຄົນເຈັດສອກ ແຕ່ວ່າຖາມປູ່ຍ່າຕາຍາຍຜູ້ເກີດກ່ອນ ບໍ່ຮູ້ຄືກັນ ບໍ່ທັນຈັກເທື່ອເພິ່ນວ່າ. ບໍ່ມີໃຜທັນບໍ່? ເກີດມາກໍເຫັນເລີຍ. ຮະ? ເກີດມາກໍເຫັນໂລດໜອງເນາະ ໃຜເກີດ ເກີດມາເພິ່ນກໍເຫັນແລ້ວ. ຄັນພໍ່ແມ່ເຮົາກໍ ພໍ່ແມ່ເຮົາເກີດມາກໍເຫັນໂລດບໍ່? ເຫັນເລີຍ ແຕ່ບໍ່ທັນຈັກເທື່ອ ບໍ່ມີໃຜທັນ. ແຕ່ ຕ່ໄດ້ຍິນຂ່າວວ່າ ເຂົາວ່າໜອງນີ້ຄົນຂຸດ. ຄົນຂຸດ ຄົນ ມີແຕ່ຜູ້ໃຫຍ່ ຜູ້ໃຫຍ່ມາຂຸດໜອງລຸງນີ້ ເຂົາເອີ້ນວ່າໜອງລຸງນະ. ໜອງນີ້ມັນມີໜອງຜູ້ ແລ້ວກໍໜອງແມ່ ໜອງລຸງ ມີສາມໜອງ. ມີສາມໜອງບໍ່? ມີສາມໜອງ. ອ້າວ ມີຕົວຜູ້ຕົວແມ່? ມີ. ຕົວຜູ້ຕົວແມ່ ຕົວແມ່ຢູ່ໃສ? ຕົວແມ່ຢູ່ໝ່ອງກາງ ກົກໄຮໃຫຍ່ຫັ້ນເດ້ ຕົວແມ່. ໂອ້ ກົກໄຮໃຫຍ່ທີ່ເຮົາຫຼຽວເຫັນນັ້ນບໍ່? ແມ່ນໆໆ. ແລ້ວຕົວຜູ້ເດ້? ຕົວຜູ້ຢູ່ຕາໜ້ານັ້ນອີກ. ຕາໜ້າອີກ. ມີສາມໜອງ ໜອງລຸງ ໜອງຜູ້ ໜອງແມ່. ຄວາມຍາວນີ້ກະປະມານ 100 ແມັດ ເຮົາຂຸດໄດ້ບໍ່? ປາ ຂຸດບໍ່ໄດ້ ໃຊ້ໄລຍະຕັ້ງຫຼາຍປີແລ້ວ ເພື່ອຊິແລ້ວນີ້ເນາະ. ບໍ່ໄດ້. ໃຊ້ເວລາຫຼາຍ. ເຂົາຂຸດນີ້ ຄົນລຸງ ຜູ້ລຸງຜູ້ຂຸດນັ້ນ ຄົນສູງຄົນໃຫຍ່ ໄດ້ຍິນເພິ່ນເວົ້າພື້ນໃຫ້ຟັງ ແຕ່ວ່າ ມີແຕ່ ນີ້ຄົນແກ່ບໍ່ ຜູ້ຂຸດນີ້ ເຂົາຈະເອີ້ນວ່າລຸງ ລຸງຫະ. ແມ່ນ ເກົ່າແກ່ ຄົນຜູ້ໃຫຍ່. ຄົນແຕ່ເຈັດແປດສອກແມ່ນບໍ່? ແມ່ນ. ແລ້ວກໍບາດນີ້ຄວາມຍາວປະມານຊິໄດ້ປະມານ 100 ແມັດເນາະ. ເອີ ຄວາມຍາວກໍຍາວເຕີບເນາະ. ໂອ້ ສຸດສາຍຕາ. ຄວາມສັ້ນນີ້ກໍປະມານວ່າ 70-80 ນີ້ແຫຼະ ສ່ຳເຫັນນີ້ແຫຼະ. ເຂົາຂຸດງາມເນາະ ເປັນສີ່ຫຼ່ຽມເນາະ. ເປັນສີ່ແຈໄດ້ເລີຍຫັ້ນນະ. ສີ່ຫຼ່ຽມເນາະ ສີ່ແຈມົນທົນ ມັນຂຸດໜອງສະ. ເພິ່ນກໍລ້ຽງປາໄດ້ດຽວນີ້ໄດ໋. ເອີ ລ້ຽງປາ ລ້ຽງປາຢູ່. ເອີ ແຕ່ເຈົ້າຂອງນາເພິ່ນກໍເພິ່ນບໍ່ໄດ້ຢູ່ດອກ. ຄັນແນວເພິ່ນຢູ່ ເພິ່ນກໍຈະອອກໃຫ້ເຫັນຢູ່ປານີ້ ເພິ່ນວ່າໃຫ້ກິນນ້ຳ ເພິ່ນວ່າ. ເອີ ໃຫ້ກິນນ້ຳບໍ່? ເອີ ຫາກເພິ່ນບໍ່ໄດ້ຢູ່ມື້ນີ້ນັ້ນ. ຄືວ່າເປັນລອງລວມ ຄືວ່າມີເຈົ້າຂອງບໍ່? ຄືວ່າ ແຕ່ກີ້ນັ້ນມັນມີສາມໝູ່ບ້ານ ບ້ານຍາງສູງ ໂຄກກາງ ຄຳແຄນ. ມັນມີສາມໝູ່ບ້ານນີ້ ອັນນີ້ມັນມີສາມໜອງເດ້. ໂດຍ ແລ້ວເພິ່ນແບ່ງເຂດວ່າ ໜອງລຸງນີ້ຖືກໂຄກກາງແບ່ງ ເພິ່ນວ່າຫັ້ນນະ ຜູ້ເບິ່ງ ໂດຍ ວ່າຊີ້ຊະ ເບິ່ງແຍງ ເບິ່ງແຍງ. ແລ້ວກະໜອງຕົວຜູ້ຖືກບ້ານຍາງສູງ. ອໍ ເພິ່ນເວົ້າແຕ່ກີ້. ໂດຍ ໂດຍ ແລ້ວກະໜອງຕົວແມ່ ບາດນີ້ໜອງຕົວແມ່ຖືກຄຳແຄນ. ຖືກຄຳແຄນ. ເຈົ້າ ບ້ານແບ່ງກັນຄົນລະໜອງ. ເຈົ້າ ເບິ່ງດູແລຫັ້ນບໍ່? ເຈົ້າ. ເອີ ຄວາມເລິກມັນກໍບໍ່ທຳມະດາເດ້ນີ້ເດ້. ເລິກບໍ່ນີ້? ເລິກແລ້ວນີ້. ຈັກແມັດນີ້? ຖ້ວມບໍ່ຫົວ? ເລິກນີ້ກໍຫ້ວຍ ມັນເລິກຍັງຖ້ວມຫົວເດ້ນີ້ ວ່ານ້ຳບົກເດ້ນີ້ນະ. ຄັນວ່າສົນໃຈໄປເບິ່ງໜອງຜູ້ໜອງແມ່ໄປ. ໄປເບິ່ງໜອງຕົວແມ່ບໍ່? ໂດຍ. ຕົວຜູ້ ແຕ່ບໍ່ເລື່ອງຕົວນີ້ ເຂົາຂຸດແລ້ວມີແຕ່ຄົນລະດັບເປັນລຸງບໍ່ທີ່ຂຸດນະ? ແມ່ນແຫຼະ ຄົນແກ່ ບໍ່ມີຜູ້ຊາຍຜູ້ສາວ? ບໍ່ ບໍ່ມີໃຜມາປົນ ມີແຕ່ລຸງມາຂຸດຕົວນີ້ຫັ້ນ. ແລະໜອງຕົວແມ່ຫັ້ນກະມີແຕ່ຜູ້ຍິງອີກ ກໍແບ່ງກັນເປັນແຕ່ລະຈຸດແຕ່ລະຈຸດຫັ້ນນະ. ບັດນີ້ເຮົາຈະໄປເບິ່ງໜອງຕົວແມ່ວ່າມີແຕ່ຜູ້ຍິງເຂົາບໍ່ ແມ່ນບໍ່? ແມ່ນ. ໄປເບິ່ງໜອງຕົວແມ່ວ່າເປັນຈັ່ງໃດ ພີ່ນ້ອງ ຢູ່ຕໍ່ໜ້າເນາະ ກົກໄຮເນາະ. ເຈົ້າ ເບິ່ງໜອງຕົວແມ່ແລ້ວເຮົາຈະໄປເບິ່ງໜອງຕົວຜູ້ເນາະ. ເຈົ້າ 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 ໄປເບິ່ງນຳກັນວ່າເປັນຈັ່ງໃດ ໜອງຕົວແມ່ກັບໜອງຕົວຜູ້ ໃຜຊິເລິກກວ່າໃຜ. ໃຜຊິເລິກກວ່າໃຜ ໃຜຊິກວ້າງກວ່າໃຜ ຊິເລິກ ພີ່ນ້ອງ. ນ້ຳກໍສະອາດ ມີໜອງຕົວແມ່ເຂົາວ່ານ້ຳສະອາດແມ່ນບໍ່? ແມ່ນ. ໜອງຕົວແມ່ນີ້ບໍ່ມີນ້ຳເຂົ້າເຂົາແມ່ນບໍ່? ບໍ່. ນ້ຳບໍ່ມີບ່ອນເຂົ້າ ເພາະວ່າມັນເປັນໜອງຢູ່ຄົນດຽວເນາະ ຢູ່ໝ່ອງກາງແຫຼະ. ໄປເບິ່ງໄປຊົມວ່າໜອງຕົວແມ່ກັບໜອງຕົວຜູ້ມັນຈະແຕກຕ່າງກັບໜອງອາລຸງເດີພີ່ນ້ອງເດີ. ໄປເບິ່ງ ໄປນຳກັນພີ່ນ້ອງ. ໃສໜອງຕົວຜູ້ຫະ? ເອົາໜອງຕົວແມ່. ໜອງຕົວແມ່ຕົວນີ້ແຫຼະ. ອັນນີ້ບໍ່? ເອີ ໄປ ໄປ. ອໍ ອັນນີ້ບໍ່ທາງລົງຫະ? ຕົວນີ້ແຫຼະ. ໂອ້ ທາງລົງກັນເນາະ ຂອງຄົນບໍ່ເຄີຍທ່ຽວປານໃດເນາະ. ແມ່ນ ໜອງໂບລານເດ້. ອັນນີ້ໜອງໂບລານ. ໄປເບິ່ງໜອງຕົວແມ່ວ່າເປັນຈັ່ງໃດພີ່ນ້ອງ. ນີ້ເພິ່ນຊິພາເບິ່ງໜອງຕົວແມ່ເດີພີ່ນ້ອງ. ປາໂຕ ໜອງຕົວແມ່ນີ້ຄືນ້ຳໃສແທ້ເນາະ. ໃສເດ້ ຄົນມັນໄດ້ລົງໄດ້ນີ້ໄດ໋. ໂອ້ ແບບນ້ຳບໍ່ໄດ້ເຂົ້າບໍ່ໜອງຕົວນີ້ຫະ? ບໍ່. ຄືບໍ່ມີບ່ອນນ້ຳເຂົ້າເລີຍເນາະ. ບໍ່ມີ. ໂອ້ ມີແຕ່ນ້ຳໃສຈິງເລັງເນາະ. ຝົນຕົກລົງມາແລ້ວມັນຄ້າງເລີຍໜອງແມ່ນີ້. ເອີ ແລະໜອງນີ້ມັນບໍ່ເຄີຍບົກບໍ່ແຕ່ລະປີ? ບໍ່ ບໍ່ເຄີຍບົກ. ຕະຫຼອດປີ ຕະຫຼອດການ ຕະຫຼອດປີ ຕະຫຼອດຊາດເລີຍໄປເລີຍ ຈົນຮອດໜ້າຝົນແມ່ນບໍ່? ແມ່ນ. ມາ ຊິຖາມເລື່ອງໜອງດຽວນີ້. ອັນນີ້ວ່າມາໜອງຕົວແມ່ຫະ? ໜອງຕົວແມ່ນີ້ຄືເປັນຈັ່ງໃດ ເຂົາຈຶ່ງເອີ້ນວ່າໜອງຕົວແມ່ ໜອງຕົວແມ່? ຕົວນີ້ໂບລານເພິ່ນເວົ້າວ່າ ແຕ່ ນັ່ງກໍໄດ້ ນັ່ງຢູ່. ແຕ່ສະໄໝແຕ່ກີ້ເພິ່ນເວົ້າວ່າ ຢືນກໍໄດ້. ມີຜູ້ຍິງແລະກະຜູ້ຊາຍ ເອີ ແລະກະນ້ອງລຸງຫັ້ນແຫຼະ ສາມຄົນ ຄັນເວົ້າແລ້ວກັບຜູ້ຍິງຜູ້ຊາຍລຸງຫັ້ນນະ. ແລະບັດນີ້ເຂົາແບ່ງກັນວ່າ ຜູ້ຍິງກັບຜູ້ຊາຍນີ້ໃຜຊິຂຸດແລ້ວກ່ອນກັນ. ແບ່ງຂຸດບໍ່? ແບ່ງ. ເອີ ບໍ່ໄດ້ຂຸດນຳກັນແຫຼະ. ນ້ອງຜູ້ຍິງ ນ້ອງຕົວແມ່ນີ້ ແມ່ຍິງ ມີແຕ່ຜູ້ຍິງ. ມີແຕ່ຜູ້ຍິງ. ນ້ອງຕົວຜູ້ ມີແຕ່ຜູ້ຊາຍ. ມີແຕ່ຜູ້ຊາຍ. ເຈົ້າ. ເອີ ແລ້ວຂຸດບັດນີ້ ເອົາ ເວົ້າເລື່ອງຂຸດບັດນີ້ ນ້ອງຕົວແມ່ກໍ ແລ້ວບັດນີ້ຂຸດຕັ້ງກັນ ບັດນີ້ຕັ້ງ ແຂ່ງກັນວ່າ ແຂ່ງກັນຂຸດວ່າໃຜຊິແລ້ວໄວແມ່ນບໍ່? ແຂ່ງ ຄົນແຕ່ກີ້ເນາະ ຄົນເຈັດສອກແມ່ນບໍ່? ເຈົ້າ ເຈົ້າ ເຈົ້າ. ແຕ່ກີ້ເຂົາເອີ້ນວ່າຄົນເຈັດແປດສອກຂຸດໜອງນີ້ແມ່ນບໍ່? ເຈົ້າ ເຈົ້າ. ໜອງແຕ່ໂບລານເນາະ ເກົ່າໆແກ່ໂບລານໂບລານເນາະ ບໍ່ມີໃຜຮູ້ເດ້ ໜອງນີ້ມັນຢູ່ແບບ ລັບ ໆ ລັບໆ ບໍ່ມີໃຜເຫັນເນາະ ຂະໜາດຕ່າງປະເທດຍັງບໍ່ເຫັນ. ແມ່ນ ບໍ່ມີໃຜເຫັນເນາະ. ແມ່ນ ແຕ່ສະໄໝຄົນເຈັດສອກໄປແຫຼະ ເຈັດສອກເນາະ. ແລະບັດນີ້ຂຸດ ຜູ້ຍິງຫັ້ນມາເຮັດເອົາໃຈໃສ່ ບໍ່ຈັກກາງຄືນ ບໍ່ຈັກກາງເວັນ ຂຸດອີ່ຫຼີເນາະ ຕັ້ງໃຈຂຸດຜູ້ຍິງແມ່ນບໍ່? ແລະນີ້ທາງຜູ້ຊາຍບັດເປັນຜູ້ບ່າວເນາະ ເພິ່ນລະໄປລັກ ໂອ້ຍ ໄປຫາສ່ອງເບິ່ງຜູ້ສາວ ຈັບເບິ່ງຜູ້ສາວ ເອົາຜູ້ຊາຍ ຜູ້ຊາຍຈັບເບິ່ງແຕ່ຜູ້ສາວ ຫາຈັບເບິ່ງຜູ້ສາວ ບັດນີ້ໄປແລໄປແອ່ນກັນ ໄປເວົ້າ ບາງເທື່ອບາງຄົນກໍໄປຂຸດຊ່ອຍບໍ່? ໄປຂຸດ ໃນນັ້ນແຫຼະ ຄັນແນວເວົ້າກັນ ໂອ້ຍ ຄັນເຈົ້າມັກຂ້ອຍຫັ້ນນະ ອ້າຍ ໄປວ່າເນາະ ມາຂຸດໃສ່ຂ້ອຍແດ່ ໄປວ່າເດ້ ໃນນັ້ນເນາະ ແລ້ວເພິ່ນກໍເລີຍຂຸດຊ່ອຍກັນ ເບິ່ງປານະ ປາກະບອນ ປາຍັງຫຼາຍ ມີແຕ່ປາທຳມະຊາດໃດ໋ ປາເພິ່ນລ້ຽງບໍ່ມີດອກ ປາທຳມະຊາດ ມີແຕ່ຜູ້ຍິງຜູ້ສາວ ເວົ້າໄດ້ແຊວໆເນາະ ເວົ້າຫຼາຍຄົນແຫຼະ ເພິ່ນເວົ້າວ່າ ແຕ່ຜູ້ໃດກໍເກີດບໍ່ທັນ ນ້ອງຕົວນີ້ຄວາມງາມ ຄວາມງາມນີ້ ໂອ້ຍ ສີແຈຕຶ້ມໄປເລີຍແລ້ວນີ້ ຢູ່ກາງດົງກາງປ່າເລີຍເນາະ 70-80 ໄປແລ້ວເນາະ ແມ່ນ 70-80 ເມັດ ຄວາມກວ້າງ ຫຼືວ່າຄວາມຍາວຂອງມັນຫັ້ນ ນ້ຳກໍໃສສະອາດນີ້ ໂອ້ຍ ຄະແນນບໍ່ຢ້ານເປື້ອນນີ້ ຢ້ານປຽກນີ້ ລົງແລ້ວນີ້ ລົງໃຫ້ເບິ່ງແລ້ວນີ້ ກົ້ມເລິກກໍຖ້ວມຫົວ ເຂົາວ່າປາໜອງນີ້ ເຂົາວ່າແຊບກວ່າໜອງໂຕອື່ນບໍ່? ແມ່ນ ເຂົາວ່າມັນບໍ່ມີສານເຄມີລົງແມ່ນບໍ່? ແມ່ນ ໜອງນີ້ມັນບໍ່ມີນ້ຳເຂົ້າ ມັນສະອາດ ປາມັນກໍແຊບກວ່າໜອງອື່ນເນາະ ແມ່ນໆ ຫັ້ນໄດ້ຍິນເຂົາເວົ້າວ່າໃຜກິນປາໜອງນີ້ກໍແຊບ ໃຜກິນວ່າແຊບ ແຕກຕ່າງກັນໄດ໋ ໜອງປາແຕ່ລະໜອງມັນບໍ່ຄືກັນເນາະ ແນວນັ້ນແຫຼະ ບັດນີ້ ຄວາມຍາວມັນກໍປະມານ 70-80 ເມັດ ຄວາມຍາວນີ້ ສ່ຳເຮົາ ເບິ່ງ ແລ້ວໝົດແນວຊິເວົ້າແລ້ວບໍ່? ບໍ່ ແຕ່ສະໄໝແຕ່ກີ້ນັ້ນ ໄດ້ຍິນເພິ່ນວ່າພື້ນນັ້ນ ໜອງພັງ ໜອງພັງນີ້ນັ້ນ ເຮົາຢືມເຄື່ອງຂອງກໍໄດ້ເດ້ ຢືມເຄື່ອງຫຍັງ? ເຄື່ອງເຮົາໃຊ້ນີ້ ເປັນສອຍບໍ່ ຫຼືວ່າເປັນແຫວນ ເປັນຕຸ້ມຫູນັ້ນໄດ້ ແຕ່ກີ້ ແຕ່ກີ້ ແຕ່ກີ້ມັນເປັນດົງຢູ່ນັ້ນບໍ່? ເປັນດົງເປັນປ່າ ສົມມຸດວ່າເຮົາທຸກຍາກແລ້ວ ຢາກໄປບຸນ ຢາກໄປບຸນບໍ່ ຫຼືວ່າໄປງານແນວໃດກໍຢ່າຫັ້ນນະ ເພິ່ນເວົ້ານັ້ນ ແລ້ວເພິ່ນວ່າໄປຢືມເອົາເຄື່ອງມາລະບໍ່ສົກບໍ່ສາ ໂອ້ຍ ຂໍເດີປູ່ຍ່າຕາຍາຍເອີຍ ເພິ່ນເວົ້ານັ້ນ ເພິ່ນມີຄັກແນ່ໃດ ເພິ່ນໄປຢືມເອົາເສື້ອຜ້າຢູ່ນີ້ຫາ ມີເສື້ອຜ້າ ມີ ເຂົາວ່າຢືມທອງຢືມຫຍັງໄດ້ໃຊ້ບໍ່? ໄດ້ ຢືມທອງຢືມຫຍັງໄດ້ ເຂົາວ່າໄປໃຊ້ແລ້ວຄືນ ຄົນຕະກີ້ເອົາໄປໃຊ້ແລ້ວຄືນມາ ຄືນເພິ່ນເນາະ ຄັນເຮົາຢືມເດ້ ຢືມແລ້ວກໍ ຢືມແລ້ວກໍໄປໃຊ້ງານບຸນງານດອງ ແລ້ວກໍໄປກໍແຕ່ງໂຕໃສ່ງາມ ແລ້ວບັດນີ້ຢືມໄດ້ແລ້ວກໍເຮົາມາໃຊ້ ໃຊ້ແລ້ວກໍເຮົາມາສົ່ງຄືນເພິ່ນ ສົ່ງຄືນ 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 ແຕ່ຄົນຕະກີ້ຄົນສັດຊື່ເນາະ ຄົນສັດຊື່ຫັ້ນແຫຼະ ແຕ່ກີ້ ຢືມແລ້ວກໍສົ່ງ ສົ່ງ ຢືມຕອນເຢັນຕອນເຊົ້າມາແລ້ວກໍໄປສົ່ງເພິ່ນ ແນວນັ້ນແຫຼະ ໄດ້ ຄືໄປສົ່ງ ຄືຄົນອີ່ຫຼີເນາະ ຄືຄົນຫາກບໍ່ແມ່ນເດ້ ຄົນເຮົາບໍ່ເຫັນ ໄດ້ ບໍ່ແມ່ນ ແຕ່ວ່າມັນເປັນຂອງຜີຂອງນັ້ນເນາະ ຂອງໂບລານເດ້ ຂອງໂບລານ ເນາະ ມາຢືມໄດ້ເນາະ ຢືມໄດ້ແລ້ວກໍສົ່ງໄດ້ ເຮົາເຫັນເນາະ ແມ່ນແຫຼະ ເຮົາໄປຢືມແລ້ວເພິ່ນເອົາໃຫ້ເຫັນແມ່ນບໍ່ ແຕ່ຈິງເຮົາບໍ່ໄດ້ເຫັນວ່າມີເຄື່ອງຢືມ ບໍ່ແມ່ນ ບໍ່ເຫັນ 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 ແບບດຽວກັບໃບຕອງ ສົມມຸດຊື່ໆເນາະ ໄປຂໍຊື່ ໄປຂໍແລ້ວມາແລ້ວ ໂອ້ຍ ປູ່ຍ່າຕາຍາຍເອີຍ ນອບໃສ່ເນາະ ແບບວ່າມີທຽນມີຫຍັງຫານີ້ມາຂໍເຄື່ອງແຫຼະ ມາສຳລັບບູຊານີ້ແຫຼະ ຢາກໄປງານບຸນ ຫຼືວ່າງານດອງ ທຸກຍາກນີ້ແຫຼະ ບໍ່ຊິ ບໍ່ມີເສື້ອຜ້າໃສ່ ບໍ່ມີເສື້ອຜ້າໃສ່ ແລ້ວກໍຍ່າງໄປກາຍເລີຍ ແນວນັ້ນໃດ ຍ່າງໄປກາຍ ກັບມາແຕ່ຫັ້ນເຮົາກໍເຫັນແລ້ວ ຕອນ ເຫັນແລ້ວ ເພິ່ນວາງໄວ້ຫັ້ນ ເພິ່ນວາງໄວ້ຫັ້ນ ແລ້ວກໍມາເອົາຫັ້ນນະ ແລ້ວເຮົາກໍເອົາເມືອໃສ່ ເມືອໃສ່ ແລ້ວກໍແບບມື້ອື່ນ ສົມມຸດວ່າເລີກບຸນແລ້ວກໍເຮົາກໍມາສົ່ງເພິ່ນ ມາສົ່ງເພິ່ນ ນີ້ເດີ ສົ່ງກໍບອກເພິ່ນແລ້ວເນາະ ບອກຫັ້ນແລ້ວ ແລ້ວບັດເຮົາມາແລ້ວກໍບໍ່ເຫັນແລ້ວ ເພິ່ນເກັບໄວ້ບໍ່? ແນວນັ້ນແຫຼະ ມາແລ້ວກໍ ນີ້ເດີ ປູ່ຍ່າຕາຍາຍເອີຍ ມາສົ່ງແລ້ວເດີ ນີ້ລູກຫຼານຫັ້ນນາ ເພິ່ນເວົ້ານັ້ນ ໂອ້ ແຕ່ກີ້ເນາະ ຄິດໄປມານີ້ ຄົນທຸກຍາກແຕ່ກີ້ຫັ້ນບໍ່ມີເສື້ອຜ້າໃສ່ເນາະ ແມ່ນ ເສື້ອ ແບບວ່າຄົນໜຶ່ງບໍ່ເກີນຕົວໜຶ່ງເນາະ ແມ່ນແຫຼະ ໄປບຸນໄປສິນນີ້ຕ້ອງໄປຢືມອັນນີ້ ນ້ອງຕົວນີ້ ນ້ອງຕົວແມ່ນີ້ເນາະ ນ້ອງຜູ້ ນ້ອງຢືມໄດ້ເນາະ ນ້ອງຢືມໄດ້ ເພິ່ນບໍ່ຖີໄດ້ ເພິ່ນນີ້ໄດ້ ຢືມໄດ້ ແບບເສື້ອຜ້າ ເປັນທອງ ເປັນຄຳ ເປັນທອງໃນສາຍສອຍນີ້ຢືມໄດ້ ເຂົາວ່າ ໄດ້ ເອົາໄປໃສ່ເປັນບາດ 2 ບາດກໍໃສ່ໄດ້ ໄດ້ ແຕ່ໃສ່ແລ້ວຕ້ອງຄືນເພິ່ນ ແມ່ນ ແນວນັ້ນ ແຕ່ກີ້ເດ້ ແຕ່ກີ້ ແລ້ວຊຸມື້ນີ້ຢືມໄດ້ຢູ່ບໍ່? ບໍ່ໄດ້ ຄຸມື້ ຊຸມື້ນີ້ບໍ່ໄດ້ແລ້ວບໍ່? ບໍ່ໄດ້ ເປັນຈັ່ງໃດມັນຈັ່ງບໍ່ໄດ້ ຊຸມື້ນີ້ຄືຢືມບໍ່ໄດ້? ມັນເປັນວ່າຄົນນີ້ມັນບໍ່ສັດຊື່ ຄົນມານຊຸມື້ນີ້ ບໍ່ສັດຊື່ ຄົນມານ ແນວນັ້ນແຫຼະ ບໍ່ ເອົາລະເອົາໄປເລີຍ ເອົາໄປເລີຍ ບໍ່ສົ່ງເພິ່ນ ເອົາເສື້ອຜ້າເອົາໄປເລີຍ ເອົາໄປເລີຍ ຄຳຫຍັງກໍເອົາໄປເລີຍ ບໍ່ຄືນເພິ່ນ ແມ່ນ ແລະໄປຢືມບໍ່ໄດ້ຊຸມື້ນີ້ ບໍ່ແລ້ວ ເພິ່ນກໍຖີເລີຍແລ້ວ ອັນນີ້ເພິ່ນບໍ່ໄດ້ໃຫ້ ເປັນຂີ້ຖີເລີຍເນາະ ເພິ່ນບໍ່ໃຫ້ຢືມເນາະ ບໍ່ຢືມເລີຍ ວ່າຢືມກໍບໍ່ໃຫ້ ແລ້ວກໍຢືມກໍຢືມບໍ່ໄດ້ ແລ້ວກໍບໍ່ຂໍບໍ່ຢືມນັ້ນແຫຼະ ເຮົາກໍໄດ້ເຮີ້ຍ ບໍ່ ສາມລູກສາມຫຼານ ຊຸມື້ນີ້ຢືມບໍ່ໄດ້ແລ້ວເນາະ ເພິ່ນກໍເຊື່ອງແລ້ວ ຄັນບໍ່ແລ້ວກໍໄດ້ ສະໄໝຕົວນີ້ ສະໄໝຄົນຄົດ ລະວັນນີ້ໃດ ບໍ່ເຊື່ອກໍເຊື່ອເດ້ເນາະ ບໍ່ເປັນຕາເຊື່ອກໍເຊື່ອເນາະ ຄົນແຕ່ກີ້ເນາະ ແມ່ນແຫຼະ ຄົນເຈັດສອກ ຈັກສະໄໝໃດຍັງບໍ່ຮູ້ ເນາະ ບໍ່ຮູ້ ໄດ້ຍິນຂ່າວວ່າຄົນເຈັດສອກເນາະ ໄດ້ຍິນຂ່າວ 7 ສອກນະ ມັນສູງສ່ຳໃດວະ 7 ສອກນະ ສູງ ໂອ້ຍ ບໍ່ທຳມະດາເດ້ 7 ສອກ ສອງຄົນເຮົາຍັງບໍ່ຮອດ 7 ສອກເດ້ນີ້ ຕໍ່ກັນນັ້ນ ບໍ່ທຳມະດາເດ້ ໃຊ້ລະດັບ 7-8 ປີ 10 ປີ ເຂົາວ່າມີໝາກຫີນໃຫຍ່ ວ່າຢູ່ໝ່ອງກົກບົກຕົວນັ້ນວ່າຫະ ກົກໝາກຫີນໃຫຍ່ທີ່ມັນ ວ່າມັນໄປເນາະ ເຂົາວ່າມັນໄປຢູ່ທາງນັ້ນ ມັນໄປຢູ່ທາງນີ້ ໝາກຫີນໃຫຍ່ ໜ້າຈະເປັນຄຳຫຼືເປັນທອງບໍ ຈັ່ງວ່າດຽວນີ້ ໝາກຫີນອັນນັ້ນໃຫຍ່ ເຂົາວ່າ ເຮົາໄດ້ຍິນຂ່າວຢູ່ ເຂົາວ່າໝາກຫີນໃຫຍ່ເນາະ ໃຫຍ່ຊ່ຳກະດົງເຄິ່ງເນາະ ວ່າເນາະ ແຕ່ມັນໄປ ມື້ນີ້ໄປເຫັນມື້ນີ້ ມື້ອື່ນໄປເຫັນມື້ນັ້ນ ແຕ່ຄົນຍົກບໍ່ໄດ້ແມ່ນບໍ່ຫີນ ບໍ່ ຍົກບໍ່ໄດ້ ແຕ່ມັນໄປຫີນ ແຕ່ຜູ້ຂ້າຍັງນ້ອຍ ເຫັນ ເຈົ້າກໍເຫັນບໍ່ ເຫັນຢູ່ໝ່ອງນັ້ນ ຫີນນະໃຫຍ່ຊ່ຳໃດ ເຮົາໄດ້ຍິນແຕ່ເຂົາເວົ້ານະ ໃຫຍ່ແລ້ວ ຊ່ຳກະດົງພັດໃຫຍ່ຫັ້ນແຫຼະ ມັນສີຫຍັງ ຫີນສີດຳບໍ່ ຍົກບໍ່ໄດ້ ບໍ່ເຫັນ ມັນຈະສີຫຍັງບໍ່ຈັກ ມັນຢູ່ໃນນ້ຳບໍ່ ມັນຢູ່ໃນນ້ຳເດ້ ເຮັດຂີ້ລືຢູ່ ຍ່າງໄປມາເຕະ ວ່າ ໂອ້ຍ ເຕະຫີນນີ້ມັນຄືໃຫຍ່ແທ້ວ່າ ຈັບວ່າຊິຍົກຂຶ້ນ ບໍ່ໄດ້ ບໍ່ໄດ້ ມັນໃຫຍ່ເດ້ ຊ່ຳກະດົງພັດພີ້ເນາະ ຄວາມໃຫຍ່ຂອງມັນນັ້ນ ບາດແລ້ວມາຖາມຫຼາຍຄົນວ່າ ເຮົາເຫັນຢູ່ພຸ້ນ ຜູ້ບາງຄົນວ່າເຫັນຢູ່ຂ້າງນີ້ຫັ້ນນາ ໝາກຫີນຕົວນັ້ນ ຕາມຫາບໍ່ເຫັນ ຄູ່ມື້ນີ້ບໍ່ເຫັນຫຍັງ ເສຍແລ້ວຄູ່ມື້ນີ້ ແຕ່ກີ້ກໍຕາມຫາບໍ່ເຫັນ ເພິ່ນໃຫ້ເຫັນຈັ່ງເຫັນແມ່ນບໍ່ ແມ່ນ ຕອນນັ້ນ ແນວນັ້ນໃດ ໜ້າຈະເປັນຄຳເນາະ ວ່າເນາະ ຊິແມ່ນ ເປັນຄຳບໍ່ ຫຼືວ່າເປັນຫຍັງຍັງບໍ່ຮູ້ ຄູ່ມື້ນີ້ບໍ່ເຫັນຫຍັງ ຄູ່ມື້ນີ້ເສຍແລ້ວ ຄັນເວົ້າແລ້ວຄົນເຊື່ອງ ຊຸມື້ນີ້ຫຍັງກໍບໍ່ເຫັນໄປເດີ ຂໍຫຍັງກໍບໍ່ໄດ້ ມັນເປັນ ບໍ່ໄດ້ຫຍັງ ເພາະວ່າຄົນມານຊຸມື້ນີ້ເນາະ ເຂົາບໍ່ໃຫ້ເນາະ ແມ່ນໆໆ ອັນນີ້ມັນໜອງພັງຕົວແມ່ເນາະ ແມ່ນ ໜອງພັງຕົວແມ່ນີ້ກໍວ່າມີແຕ່ຜູ້ຍິງຂຸດຕົວແມ່ຕົວເມຍເນາະ ມີແຕ່ຜູ້ຍິງຂຸດ ແລະແຂ່ງກັນຂຸດນີ້ ໜອງອັນນີ້ກັບໜອງຕົວຜູ້ໄດ້ແລ້ວກ່ອນ ໜອງແມ່ນີ້ແລ້ວ ໜອງແມ່ແລ້ວກ່ອນບໍ ເຈົ້າ ເພາະວ່າຜູ້ຍິງເຂົາຕັ້ງໃຈຂຸດ ຜູ້ຊາຍຫັ້ນບໍ່ໄດ້ຕັ້ງໃຈຂຸດບໍ ເຂົາວ່າ ແມ່ນ ນີ້ເຂົາເວົ້າວ່າ ແລະຜູ້ຊາຍຫັ້ນມີແຕ່ໄປຈອບຜູ້ຍິງຂຸດ ໄປຈອບເບິ່ງເຂົາເນາະ ເຫັນຜູ້ສາວກໍ ກໍຊ່ອຍກັນແຫຼະ ມາຊ່ອຍກັນ ເນາະ ບັດຜົນສຸດທ້າຍຜູ້ຍິງແລ້ວກ່ອນເນາະ ແລ້ວກ່ອນ ຄວາມເລິກກັບຜູ້ຍິງໄດ້ປຽບເນາະ ແມ່ນ ເພາະວ່າຜູ້ຍິງເຂົາຕັ້ງໃຈຂຸດເດີ ໜອງຕົວແມ່ເດີ ມີແຕ່ຜູ້ຍິງຂຸດ 7 ສອກເນາະ ປະມານວ່າຍັງ ປະມານຊິໄດ້ຢູ່ປະມານ 2 ແມັດ ຫຼື 3 ແມັດຢູ່ນີ້ນັ້ນ ຄວາມເລິກນັ້ນ ດຽວນີ້ຫັ້ນບໍ່ ແມ່ນ ເພາະມັນກໍປູນເນາະ ສັນມັນສູງເນາະ ຕອນນີ້ມັນກໍເລີ່ມລົງ ແຕ່ມັນບໍ່ບົກນ້ຳເນາະ ບໍ່ບົກ ປາຍັງບໍ່ຫຼາຍໆເດ້ ປານັ້ນເດ້ ປາໜອງນີ້ແບບແຊບ ໜອງນີ້ເຂົາວ່າເຮົາກິນ ໂອ້ຍ ແຊບ ມັນເນື້ອມັນນຸ້ມ ແມ່ນ ເນື້ອມັນບໍ່ໄດ້ແຂງ ບໍ່ໄດ້ມັນນັ້ນ ມັນແບບມັນແຊບ ປາໜອງນີ້ເນາະ ໜອງອາລຸງນີ້ ໜອງ ອັນນີ້ໜອງຕົວນີ້ມັນຖືກບ້ານໃດນີ້ ໜອງອັນນີ້ ໜອງຕົວແມ່ນີ້ ໜອງຕົວແມ່ນີ້ ແຕ່ກີ້ເພິ່ນເວົ້າວ່າຄຳແຄນ ຖືກບ້ານຄຳແຄນບໍ່ ໜອງຕົວນີ້ ທີ່ຮັກສາເວົ້າແລ້ວກໍໄດ້ ເພິ່ນຈັດຕັ້ງ ເປັນຜູ້ດູແລ ເຂົາມອບ ເພິ່ນມອບມາ ເພິ່ນເຈົ້າເປັນຜູ້ດູແລ ເພິ່ນເວົ້າຫັ້ນນະ ເປັນບ້ານຄຳແຄນເນາະ ແມ່ນ ບ້ານຄຳແຄນເນາະ ແລະໜອງຕົວຜູ້ຢູ່ໃສບັດນີ້? ຢູ່ຕໍ່ໜ້າເພິ່ນໃດ ຕໍ່ໜ້າບໍ່? ມັນຕໍ່ກັນເລີຍບໍ່? ຕໍ່ກັນປະມານ ຊິໄດ້ປະມານ 10 ປາຍແມັດນີ້ແຫຼະ ບໍ່ 10 ປາຍແມັດມາຈາກໜອງຕົວນີ້ ດຽວເຮົາຈະໄປເບິ່ງໜອງຕົວຜູ້ອີກເນາະ ເພາະວ່າໜອງຕົວແມ່ໃຫ້ກໍເບິ່ງແລ້ວເນາະ ເຈົ້າ ໄປ ເຮົາຈະໄປເບິ່ງໜອງຕົວຜູ້ຕໍ່ວ່າ ໜອງຕົວຜູ້ກັບຕົວແມ່ມັນເປັນຈັ່ງໃດ ເຮົາໄປເບິ່ງໄປຊົມນຳກັນວ່າໜອງຕົວຜູ້ມັນຢູ່ທາງໜ້າເດີພີ່ນ້ອງເດີ ມັນຢູ່ທາງພຸ້ນ ອັນນີ້ເປັນໜອງຕົວແມ່ຢູ່ກາງເນາະ ເຈົ້າ ແລ້ວໜອງອາລຸງຢູ່ທາງພຸ້ນເນາະ ຢູ່ທາງໃຕ້ ແລະທາງເໜືອ ເໜືອໃຕ້ ຕອນນີ້ເຮົາຈະໄປເບິ່ງໜອງຕົວຜູ້ເນາະ ເຈົ້າ ໜອງຕົວຜູ້ກໍຢູ່ທາງເໜືອພີ່ນ້ອງ ເໜືອທາງພຸ້ນເນາະ ທາງນີ້ໃຕ້ເນາະ ທາງເໜືອ ໄປເບິ່ງໜອງຕົວຜູ້ວ່າ ໄປ ເປັນຈັ່ງໃດ ໜອງຕົວຜູ້ວ່າ ມັນຈະອາດບໍ່ເໝືອນກັນ ໜອງຕົວຜູ້ຕົວແມ່ ນ້ຳໜອງຕົວຜູ້ມັນຈະບໍ່ຢາກໃສປານໃດ ມັນນ້ຳຈະຂຸ່ນໆ ແມ່ນບໍ່? ແມ່ນ ໄປເບິ່ງໄປຊົມວ່າໜອງຕົວຜູ້ເປັນຈັ່ງໃດພີ່ນ້ອງ ອັນນີ້ວ່າໜອງຕົວຜູ້ຫະ ແມ່ນ ນີ້ແຫຼະ ໄປເບິ່ງໜອງຕົວຜູ້ແລ້ວນີ້ ໜອງຕົວຜູ້ ໄປເບິ່ງໜອງຕົວຜູ້ວ່າເປັນຈັ່ງໃດນະ ເອົ້າ ລົງທາງນີ້ມານີ້ ຮະ ລົງທາງນີ້ມາ ລົງນີ້ ມາເບິ່ງໜອງຕົວຜູ້ເດີພີ່ນ້ອງເດີ ອັນນີ້ຄືໜອງຕົວຜູ້ເນາະ ນ້ຳຕົວຜູ້ນີ້ນ້ຳຈະຂຸ່ນເນາະ ເບິ່ງນ້ຳ ອັນນີ້ຄືໜອງຕົວຜູ້ເດີພີ່ນ້ອງເດີ ອັນນີ້ຄືໜອງຕົວຜູ້ພີ່ນ້ອງ ໃຫ້ພີ່ນ້ອງຮັບເບິ່ງຮັບຊົມວ່າໜອງນີ້ມັນເປັນຈັ່ງໃດພີ່ນ້ອງ ມາຖາມເພິ່ນທີ່ຮູ້ຈັກເພິ່ນຢູ່ເຂດນີ້ ເມືອງນີ້ ບ້ານນີ້ ຄືເຂົາຊິຮູ້. ໜອງຕົວຜູ້ນີ້ເປັນຈັ່ງໃດ ຈະເອີ້ນວ່າໜອງຕົວຜູ້? ໜອງຕົວຜູ້ນີ້ເຂົາເອີ້ນວ່າມີແຕ່ຜູ້ຊາຍ ມີແຕ່ຜູ້ຊາຍ ມີແຕ່ຜູ້ຊາຍ ຜູ້ຊາຍ ໄປຂຸດ ໃຊ່ ຜູ້ຊາຍຂຸດ ແມ່ນ ມີແຕ່ຜູ້ຊາຍຂຸດ ບໍ່ມີຜູ້ຍິງໜອງນີ້ຫະ? ບໍ່ ບໍ່ມີປົນປ່ຽນ ຄືເຮົາເວົ້າ ແດດເນາະ ໜອງຕົວຜູ້ນີ້ມີແຕ່ຜູ້ຊາຍຂຸດແມ່ນບໍ່? ແມ່ນ ປໍ ໜອງຕົວນີ້ຄືກວ້າງກວ່າໜອງນັ້ນບໍ່? ກວ້າງຫຼາຍ ປະມານ ຫ້ວຍ ເນາະ ໜອງຕົວນີ້ກວ້າງກວ່າໜອງຕົວແມ່ເນາະ ອັນນັ້ນຄືມັນມີເກາະກາງບໍ່ທາງນັ້ນນະ? ມີເກາະ ເຂົາເອີ້ນວ່າພາຍ ທາງນັ້ນມັນເປັນພາຍ ເປັນຫ້ວຍ ເປັນຮ່ອງບໍ່? ແມ່ນ ອໍ ທາງພຸ້ນ ກັນເລີຍ ແຕ່ກີ້ມັນກໍຢູ່ມຸງດຽວນີ້ແຫຼະ ໜ້າມັນໄດ໋ ເຂົາເລີຍເຮັດ ເພິ່ນວ່າໜອງພັງ ໜອງພັງ ຄົນໄດ້ປານພາຍອັນນີ້ແມ່ນບໍ່? ແມ່ນ ຄົນນີ້ ເພິ່ນປານພາຍອັດຫ້ວຍແມ່ນບໍ່? ເອີ ອັດຫ້ວຍແລ້ວປະກົບກັບນ້ອງພັງຕົວຜູ້ແມ່ນບໍ່? ແມ່ນ. ໂອ້ ທາງພຸ້ນແມ່ນວ່າແມ່ນພາຍເດ້ພີ່ນ້ອງ ເພິ່ນອັດຄົນແຕ່ກີ້ເນາະ ຄົນລຸ້ນເຮົາບໍ່ແມ່ນເຈັດເສົາເນາະ. ບໍ່ ລຸ້ນເຮົາໄດ້ນີ້ໄດ໋. ອັນນີ້ຄົນລຸ້ນເຮົາຂຸດພາຍຕົວນີ້ເນາະ. ເອີ ມັນຕໍ່ ເຂົາອັດໃຫ້ມັນຕໍ່ກັນກັບນ້ອງຕົວຜູ້ນີ້ ແຕ່ນ້ອງອັນນີ້ແມ່ນມີແຕ່ຄົນເຈັດສອກຂຸດເນາະ. ເຈັດສອກແລ້ວຂຸດຕົວນີ້. ເອີ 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 ເລິກໄດ້ນີ້ຫົວໜ້າເອີຍ ມັນຊິບໍ່ເລິກນີ້ນະ. ເລິກບໍ່ນີ້? ຈັກແມັດນ້ຳ ຖ້າຍາມຝົນນີ້ຈະຫຼາຍແມັດເນາະ ຖ້າວ່າຍາມນີ້. ຍາມນີ້ກໍປະມານວ່າ 3 ແມັດພຸ້ນແຫຼະນີ້ 3 ແມັດກວ່າໆ ຄັນຮອດ 4 ແມັດ ຄວາມກາງ ຄວາມເລິກຂອງມັນຫັ້ນນະ. ຢູ່ມະຫາລົງພຸ້ນໄດ໋ນີ້ໄດ໋. ແດດພີ່ນ້ອງເອີຍ. ເອີ ນີ້ກໍພໍແລ້ວ ກໍນ້ຳມັນຂຸ່ນນີ້ ມັນມາຈາກໄຮ່ອ້ອຍມາແລ້ວ. ມາຈາກໄຮ່ອ້ອຍ ຕອນເຂົາບຸກເບີກເຮັດໄຮ່ອ້ອຍທາງເທິງບໍ່? ແມ່ນ. ທາງຫ້ວຍພຸ້ນເນາະ. ເອີ ມັນມີຫ້ວຍແລະນ້ຳມາປະກອບກັນເນາະ ມັນວົນວຽນໄປຈະເຂົ້າໜອງພັງເນາະ. ແມ່ນ. ແຕ່ກີ້ນ້ຳບໍ່ໄດ້ເຂົ້າໜອງພັງ ເຂົາວ່າແຕ່ກີ້ແມ່ນບໍ່? ບໍ່. ມັນຈະໄຫຼລົງສູ່ທົ່ງນາເນາະ. ແມ່ນ. ແຕ່ຊຸມື້ນີ້ເຂົາຈະອັດພາຍທາງນັ້ນເນາະ ນ້ຳກໍເລີຍເຂົ້າສູ່ໜອງພັງ ແລ້ວກໍຕີກັບອອກນີ້ນະ ປາກລະບາຍເດີພີ່ນ້ອງ ອອກປາກລະບາຍເຮັດລົງສູ່ທົ່ງນາບ້ານຍາງສູງເນາະ. ແມ່ນ. ມາຊິຖາມເພິ່ນວ່າ ໂອ້ຍ ແລະແນວໃດນ້ອງຕົວຜູ້ນີ້ ເອົາເວົ້າເລື່ອງນ້ອງຕົວຜູ້ນີ້ ມີແຕ່ຜູ້ຊາຍຂຸດບໍ່? ມີແຕ່ຜູ້ຊາຍແຫຼະຂຸດນີ້. ບໍ່? ເອີ ແລ້ວກະພວກແມ່ຍິງຂຸດຢູ່ພຸ້ນແລ້ວ ຜູ້ຊາຍຂຸດຢູ່ພີ້. ຜູ້ຍິງຂຸດນ້ອງຕົວແມ່. ແມ່ນ. ຜູ້ຊາຍຂຸດແຕ່ນ້ອງຕົວຜູ້. ນ້ອງຕົວຜູ້. ເຂົາຈຶ່ງໃຊ້ຊື່ວ່າມີນ້ອງຕົວຜູ້ ນ້ອງຕົວແມ່ ນ້ອງອາລຸງເນາະ. ແມ່ນ. ສາມຊື່ສາມນ້ອງພີ່ນ້ອງ ແຕ່ລະນ້ອງມັນບໍ່ ແມ່ນ ນ້ອງຕົວຜູ້ກໍມີແຕ່ຜູ້ຊາຍ ນ້ອງຕົວແມ່ກໍມີແຕ່ຜູ້ຍິງ ນ້ອງອາລຸງກໍມີແຕ່ຄົນລະດັບລຸງ ຄົນແກ່ມາຂຸດເນາະ. ແມ່ນ. ມີແຕ່ຄົນຂຸດ ໂອ້ຍ ເບິ່ງເຂົາຂຸດນີ້ກໍເນາະ ຄັນພາຍເນາະ. ບໍ່ທຳມະດາເນາະ. ມັນທຳມະດາ ຄົນແຕ່ກີ້ຂຸດເກັ່ງເນາະ ເຂົາໃຊ້ລະດັບເປັນປີ 2 ປີບໍ່ຊິແລ້ວນີ້ເນາະ. ປີໜຶ່ງຊິແລ້ວບໍ່ເຂົາຂຸດນີ້ເນາະ. ບໍ່ຮູ້ຄືກັນ. ສົງໄສວ່າເຂົາຊິຂຸດນີ້ບໍ່ໄດ້ເມືອແລ້ວ ຢູ່ນີ້ກິນເຂົ້າຢູ່ນີ້ເນາະ. ປະຈຳເລີຍ. ປະຈຳເລີຍ ຂຸດແຕ່ກີ້ເນາະ ເຂົາບໍ່ໄດ້ເມືອແລ້ວເນາະ. ຕັ້ງກັນເດ້ ຕັ້ງກັນເດ້ ຕັ້ງກັນ ຄັນບໍ່ຕັ້ງມັນຊິບໍ່ແລ້ວເດ້ ມັນຊິບໍ່ແລ້ວຄັນບໍ່ຕັ້ງ. ຕັ້ງແບບໃດ? ຕັ້ງແບບວ່າໃຜຊິແລ້ວກ່ອນໃຜ. ຜູ້ຍິງກັບຜູ້ຊາຍໃຜຊິແລ້ວກ່ອນໃຜ. ເອີ ແນວນັ້ນແຫຼະ. ເອີ ນ້ອງຕົວນີ້ຕົວຜູ້ເນາະ ຄົນຫຼາຍບໍ່ແຕ່ກີ້ຄົນເນາະ ປະມານຮອດວ່າຮ້ອຍ ເປັນຮ້ອຍເປັນພັນບໍ່ຄົນ. ກໍບໍ່ຮູ້ຄືກັນເດີ ໂຕນີ້ ຄົນວ່າໄດ້ຍິນວ່າຄົນເຈັດສອກເນາະ. ເອີ ໄດ້ຍິນແຕ່ຂ່າວວ່າຄົນເຈັດສອກ ມັນຊິຫຼາຍຄົນນະວ່າ ຜູ້ໜຶ່ງສອງຄົນນີ້ມັນບໍ່ໄດ້ຂຸດແລ້ວ ມັນງ່າຍ. ໂອ້ ບໍ່ແລ້ວເດ້ ຄົນໝົດຫຼາຍໝູ່ບ້ານ ສອງສາມໝູ່ບ້ານກໍບໍ່ຮູ້ເນາະ. ນັ້ນແຫຼະ ເອີ ແລ້ວກໍຂຸດຈັກກາງເວັນຈັກກາງຄືນຄືເກົ່າຢູ່ພຸ້ນຫັ້ນແຫຼະ. ຍາມຮ້ອນນະຊິຂຸດກາງຄືນນະເນາະ ວ່າເນາະ. ຊິແມ່ນແຫຼະ. ມາຈັກໝໍ້ແຮກ ແຕ່ກະໂປະແລ້ວເຮີ້ຍ ຫາຢູ່ຫາກິນຢູ່ພີ້ແຫຼະ. ເອີ ຫາກິນ ດຽວນີ້ກໍປາກັນຍັງຫຼາຍຢູ່ໄດ໋ ດຽວນີ້ນະ. ຫຼາຍປານ້ອງ ຖືວ່າ ເພາະວ່າປາ ມີແຕ່ປາທຳມະຊາດຢູ່ນີ້ຫັ້ນ. ແຕ່ນ້ຳມັນຢາກຂຸ່ນເນາະນ້ອງ. ເອີ ນ້ຳນ້ອງທີ່ມັນຢາກຂຸ່ນມາອອກມາ ເພາະວ່ານ້ຳໄຫຼມາຈາກສວນອ້ອຍເນາະ ທາງພຸ້ນທາງເທິງກໍມີສວນອ້ອຍແມ່ນບໍ່? ເອີ ວັນນີ້ເຂົາກໍຫຼາຍຄົນຫັ້ນແຫຼະ ຄືເວົ້າຫັ້ນແຫຼະ ບ່ອນຫາຢູ່ຫາກິນບ້ານເຮົານີ້ແຫຼະ ບ້ານຍາງສູງເຮົານີ້ແຫຼະ ເວົ້າແລ້ວກໍໄດ້ ໄປຢາກໄປສ້າງກໍຫາກິນ. ເອີ ຢາກຫາປູຫາປາ ຜູ້ໃດມັກກໍອອກໄປ ຜູ້ບໍ່ມັກໄປຮົ້ວໄປສວນໄປຫັ້ນແຫຼະ. ບໍ່ ບັດຂຸດເດ້ ນ້ອງຕົວເມຍກັບນ້ອງຕົວຜູ້ກັບນ້ອງຕົວແມ່ນີ້ ນ້ອງໃດແລ້ວກ່ອນ? ມີແຕ່ນ້ອງແມ່ ແລ້ວກ່ອນໝູ່. ເຈົ້າ. ນ້ອງຕົວຜູ້ນີ້ແລ້ວນຳຫຼັງ. ເຈົ້າ. ເປັນຈັ່ງໃດຈຶ່ງແລ້ວນຳຫຼັງນ້ອງຕົວຜູ້ນີ້? ມັນຂີ້ຄ້ານ ໄປຫາຈີບຜູ້ສາວ. ບໍ່ ເອີ ມັນຈະໄປຫາຈອບຜູ້ສາວນ້ອງຕົວແມ່ພຸ້ນ. ເອີ ແນວນັ້ນ ເລີຍວ່າຜູ້ຍິງຂຸດແລ້ວກ່ອນ. ແມ່ນ. ເອີ ນ້ອງນີ້ມັນຈະແລ້ວນຳຫຼັງພີ່ນ້ອງ ເພາະວ່າຜູ້ຊາຍຫັ້ນທ່ຽວແຕ່ໄປຈອບຜູ້ຍິງຢູ່ນ້ອງຕົວແມ່ເນາະ. ເອີ ແລ້ວກໍຜູ້ຊາຍນັ້ນແລ້ວນຳຫຼັງ ແຕ່ຜູ້ຍິງຫັ້ນແລ້ວກ່ອນ ເພາະວ່າຜູ້ຍິງເຂົາຕັ້ງໃຈຂຸດ ເຂົາບໍ່ໄດ້ໄປຫາຜູ້ຊາຍ ແຕ່ຜູ້ຊາຍນີ້ທ່ຽວແຕ່ຈອບຜູ້ຍິງ ປະມານນີ້ເນາະ. ແນວນັ້ນແຫຼະ. ແລະອັນນີ້ເຂົາເຮັດປາກລະບາຍນີ້ແບບໃດນີ້ຮະ? ອັນນີ້ເຮັດປາກລະບາຍນີ້ແບບ ໂອ້ ອັນນີ້ນ້ຳໄຫຼຕະຫຼອດເດ້ເນາະ ອັນນີ້ຈະມາ ອັນນີ້ກໍນ້ຳໄຫຼນີ້ກໍໄດ້ເຮັດນາແຕ່ຫົວປີເດ້ບາດນີ້ເນາະ. ແນວນັ້ນ ນີ້ເພິ່ນເຮັດປາກລະບາຍລົງສູ່ທົ່ງນາເນາະ. ໂອ້ ທົ່ງນາພີ່ນ້ອງ ເບິ່ງ ລົງໄປເບິ່ງ ນ້ຳໄຫຼຂະໜາດ ນ້ຳໄຫຼຕະຫຼອດປີເນາະ ຜູ້ລົງສູ່ທົ່ງນາບ້ານຍາງສູງເນາະ. ໄຫຼມາຈາກໜອງພັງຕົວຜູ້ ແລ້ວກໍມັນເປັນ